ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນຄັບ ສະບາຍດີຕອນເຊົ້າເດີຈ້າ. ເຂົ້າມາໃນບ້ານ ເຂົ້າມາຊື້ປາພີ່ນ້ອງ ຊື້ປາໄປໄວ້ກິນ ຍາມມັນບໍ່ມີເພື່ອຢາກເນາະ ຊື້ປາ ປາຍ່າງ ນາງມັກກິນປາເກັດ ປາໜັງ. ເຂົ້າມາເຮືອນໃນ ໃສ່ປາ ຈັກໂລນີ້ນະ ຈັກໂລ ຕິດເບິ່ງດູ ຕວນວ່າ 2 ໂລ 2 ໂລເທົ່າໃດ? 2 ໂລກໍຫຼາຍແລ້ວ ຫຼາຍຢູ່ແລ້ວ ປາຍ່າງມັນໂຕນີ້ ໂຕພໍດີກິນ ສີ່ໂຕຫຼືຫ້າໂຕ. ໂລເທົ່າໃດວະ? ໂລ 80 ບໍ່ ຂ້ອຍຊື້ ແປດບໍ່? 2 ໂລ 4 ຂີດ 196 ບາດ 190 190 ບາດ ຕົວສວຍໆເລີຍຈ້າ ປາພີ່ນ້ອງນີ້ ງາມໆ ປາຍ່າງ ເຮົາຊິໄປຟຣີດໃສ່ຕູ້ເຢັນຂ້ອຍໄວ້ ຕອນພີ່ອ້າຍໄພກ່ອນນະ ໄພກໍມີ. ພີ່ນ້ອງເອີຍ ເຮົາມາເລາະຊື້ປາໄປໄວ້ ໄປຟຣີດໄວ້ ປາໜັງນີ້ນາງມັກກິນນະ ໂລລະ 80 ບາດ 80 ປາຢູ່ໃສ? ຊື້ປາ ຊື້ປາ. ໂອ້ ເຮັດຫຍັງເດ້? ພວກໄປປ້ານນ້ອງສາວ ພໍດີຊິໄປຖຽງກັນຢູ່ຫັ້ນເດ້ ໂອ້ເອີຍ ຖຽງກັບໃຜ? ໂອ້ຍ ພວກ ມີແຕ່ພວກອັນແຕ່ຄລິບນີ້ ມີແຕ່ພວກເຂົາເທິງຮ້ອຍໄປນຳກັນນະ. ເອີ ກາຍເຂົາຖຽງກັນເອງ ບໍ່ເປັນຫຍັງດອກ ແນວຈະໄປຖຽງກັບຜູ້ອື່ນ. ຖຽງກັນຢູ່ຫັ້ນເດ້ ໄປຕິດເບິ່ງກ່ອນເດີ. ເອີ ໄປຕິດໂລດ ປະມານສອງນີ້ມັນຄ່ອຍວ່າ ງາມໆ ປານະ. ສວຍ ເຮົາຈະເອົາໄປຟຣີດ ໄດ້ໂລ 7 ຂີດ ໂລ 7 ຂີດ ຈັກໄດ້ເພີ່ມເດ້ ໄປໄດ້ອີກບໍ່ນະ ໂລ 7 ຂີດ. ແຕ່ເດີນຊາໂດຍ ອ່ະ 130 ບາດ ໂລ 7 ຂີດ. ໂລເທົ່າໃດ? ໂລ 7 ຂີດ. ໂລເທົ່າໃດ? 70 ບໍ່? ໂລ 80 ເດ້ນະ ຂ້ອຍໄດ້ 80 ໃຫ້ໄດ້ເດ້ນະ. ແມ່ນບໍ່? ເອີ ກະໂລ 7 ຂີດ ໂລລະ 80 130 ໂລລະ 80 ບາດ. ຈ່າຍຄ່າປາຈ້າ ໂລລະ 80 ຕົວເຮີ້ຍ. ປາໝຶກເຜືອໂຕນ້ອຍເພິ່ນ ເອົາໄປຂົ້ວປາໄວ້ຈ້າ ພີ່ນ້ອງຈ້າ. ໃສ່ຂີ້ປາໄວ້. ໄດ້ເມັດຂະໜູນ 200 ເທົ່ານີ້ 150 ບາດ. ເອີ ຂ້ອຍຢາກໄດ້ເມັດຂະໜູນນ້ອຍແໝ. ຂະໜູນໃຫຍ່ເດ້. ຂ້ອຍຢາກກິນເມັດຂະໜູນນ້ອຍ ມີບໍ່? ຢາກໄດ້ເມັດຂະໜູນນ້ອຍຈັກຖັງ ເນາະເອີຍ. ຮອດໂມງກ່ອນ. ໄດ້ຄື ເຕີມເນັດເລີຍເຊົ້າ. ສາຍປາເຊົ້າ. ມາແລ້ວກໍດູຄົນງານຂຸດຄອງໃສ່ໄກ່ຂ້ອຍ. ງານນີ້ຂຸດເອົານະຄະ ຂຸດຈວດໆ. ໃຄແຕ່ດິນມັນອ່ອນເນາະ. ເຮັດເຫ່ຍຫຼາຍ ໄມ່ໄດ້ເຫ່ຍຫຼາຍໄດ້ສ້ອມໄດ໋ ເກັບໃຫ້ໄດ໋. ເຮັດກ້ຽງໄວ້ກ່ອນ ເຮົາຈະບໍ່ໄດ້ເກັບຫຼຳ ຊິໄດ້ເກັບຫຼຳ ເພາະວ່າບໍ່ໃຫ້ມັນມີດິນໃນຂອບ ເພາະແລ້ວມັນຊິເຮັດ ຝົນຕົກແລ້ວມັນຊິເຮັດໃຫ້ນ້ຳຂຸ່ນ. ໃສ່ຂຸດເອົານະຈ້າ ພີ່ນ້ອງຈ້າ. ນີ້ຄອງໃສ່ໄກ່ເຮົາ ຄອງນ້ອຍໆ ສວຍໆ ງາມໆ ເລີຍຈ້າ. ເລກ 9 ເລກ 9. ເອີ ຂຸດຂ້າງໆ ນີ້ແຫຼະ ຂຸດຖືກແລ້ວ ຈັ່ງບໍ່ແຕກ ເພາະເຮົາຕ້ອງແຕ່ງຂອບແຕ່ງຫຍັງມັນອີກ. ໃຄແຕ່ດິນມັນອ່ອນ ພີ່ນ້ອງເອີຍ. ໂອ້ ໂຈກິໂດ ອ່ອນເດ້ ດິນຖົມປີໜຶ່ງລະ ທີ່ຈິງມັນຕ້ອງແຂງກວ່ານີ້ ມັນອ່ອນຢູ່ເດ້ ຂ້ອຍວ່າ. ກໍມັນແໜ້ນແບບຂຸດກຶ່ງໆໆໆ ແລ້ວທ້າຍ. ຄອງໃສ່ໄກ່ ຄອງເລກ 9 ແຕ່ງສວນເພີ່ມໃຫ້ມັນສວຍ ພີ່ນ້ອງ. ເລກ 9 ນະຄະ ພະລາຊະດຳລິດ ຣ. 9. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ ພີ່ນ້ອງຈ້າ. ດຽວຊິເອົາປາໄປໃຫ້ອຳມາລາກັບສາວຫຼອຍ ແລ້ວກະຊິປາໄປໃຫ້ເພິ່ນ ແລ້ວກະຊິກັບມາເບິ່ງເຂົາເຈົ້າຂຸດຄອງ ມາກຳກັບຂຸດຄອງ ຟ້າວໄປຟ້າວມາ. ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ ພີ່ນ້ອງຈ້າ. ຂອບຄຸນ ນະຈ້າ ທີ່ຍັງໃຫ້ກຳລັງໃຈນະຈ້າ. ສະບາຍດີເດີ.